ຖ້າຢາກເກັ່ງແທ້ໆ ຢາກຮູ້ແທ້ໆ ຈົ່ງຂ້າຄວາມຂີ້ຄ້ານ ແລະ ຈົ່ງອອກຈາກຄອມຟອດໂຊນໃຫ້ໄດ້. ສະບາຍດີ, ຂ້າພະເຈົ້າ ຄຳກາ English ກິດໃຈ. ມື້ນີ້ຂ້າພະເຈົ້າຈະມາຕອບຄຳຖາມ. ມີນັກຮຽນແຊັດຖາມມາວ່າ ອາຈານ, ເຮົາຢາກຮູ້ຄຳສັບໃຫ້ຫຼາຍກວ່ານີ້ ຫຼືວ່າຢາກຮູ້ຄຳສັບໃຫ້ມັນຫຼາຍກວ່າເກົ່າຫັ້ນນະ, ເຮົາຊິເຮັດຈັ່ງໃດ? ເຮົາຊິເຮັດຈັ່ງໃດ? ແລະ ເຮົາຕ້ອງເຮັດອັນໃດຈຶ່ງຈະໄດ້? ເປັນຄຳຖາມທີ່ດີເນາະ. ອາຈານຂໍບອກວ່າ ຢາກໃຫ້ທົບທວນຕົວເອງ, ທົບທວນຕົວເອງ, ສຳຫຼວດຕົວເອງ ຫຼືວ່າ explore yourself, explore yourself. ສຳຫຼວດວ່າ ຖາມຕົວເອງແບບ ຕອນນີ້ຂ້ອຍຮຽນຮອດໃສແລ້ວ? ກ່ຽວກັບຄຳສັບນະ ຂ້ອຍຮຽນຮອດໃສແລ້ວ? ຕົວຢ່າງ ຕອນນີ້ເຮົາຮຽນໄດ້ປະມານ ເປັນໝວດ ເປັນໝວດກ່ອນກໍໄດ້. ຄຳວ່າ family ເຮົາໄດ້ເບິດແລ້ວເນາະ. Family ມັນຈະມີ family ບັດນີ້ມີຫຍັງແດ່ family? Father, mother, sister, brother, son, daughter. ແລ້ວຕົວນີ້ແລ້ວແຕ່ເຮົາຕ້ອງສຳຫຼວດວ່າເຮົາໄດ້ຮອດໃສແລ້ວ. ຈາກນັ້ນຍັງຕົວໃດທີ່ເຮົາຍັງບໍ່ທັນໄດ້? ຕ້ອງຊອກຫາ, ຕ້ອງຮຽນຮູ້. ແລ້ວການທີ່ຮຽນວ່າຊິໄດ້ຄຳສັບເພີ່ມເຕີມນະ ວ່າໄດ້ຫຼາຍກວ່ານີ້ຫັ້ນນະ, ເຮົາຕ້ອງຮູ້ຈັກຄຳສັບທີ່ວ່າ connected, connect, connect ກໍຄືຄຳເຊື່ອມຕໍ່ເນາະ. ເຮົາຕ້ອງຮຽນຄຳທີ່ວ່າແບບມັນເຊື່ອມໂຍງກັນ ຫຼືວ່າຄຳທີ່ຄ້າຍຄືກັນ, ຄ້າຍຄືກັນ. ຕົວຢ່າງຄຳວ່າ tall ແປວ່າສູງບໍ? Tall. ແລ້ວມີຄຳໃດແດ່ຄຳວ່າສູງ? ມີຄຳວ່າ high, high ແມ່ນບໍ່? ເຮົາຕ້ອງຊອກຄຳສັບວ່າແບບມັນຄ້າຍຄືກັນ ແຕ່ວ່າການໃຊ້ມັນຕ່າງກັນ. ແລ້ວຈາກນັ້ນເຮົາຕ້ອງຫາຄຳສັບທີ່ກົງກັນຂ້າມກັນ. ຕົວຢ່າງຄຳວ່າ tall ມັນກົງກັນຂ້າມກັບຄຳໃດ? ກັບຄຳວ່າເຕ້ຍແມ່ນບໍ່? Short, short ແມ່ນບໍ່? ຕົວຢ່າງຄຳ beautiful ມັນກົງກັນຂ້າມຄຳວ່າ ugly, ugly ແປວ່າຂີ້ຮ້າຍ. ແລ້ວຫຼັງຈາກທີ່ເຮົາຮູ້ຄຳສັບຄຳໃດໜຶ່ງແລ້ວ ເຮົາຊິຮູ້ວ່າ ມີຄຳໃດແດ່ທີ່ມັນຄ້າຍຄືກັນ ຫຼືວ່າມັນກົງຂ້າມກັນ. ໂຕນັ້ນແຫຼະຊິເຮັດໃຫ້ເຮົາວ່າ ເຮົາຕ້ອງຮູ້ຄຳສັບເພີ່ມເຕີມ, ເຮົາຕ້ອງຮູ້ຫຼາຍຄຳສັບ, ເຮົາຮູ້ຫຼາຍຄຳສັບຫຼາຍຂຶ້ນອີກ. ຕົວຢ່າງຄຳວ່າ interest, interest, interest ແປວ່າເຮັດໃຫ້ສົນໃຈຊື່, ເຮັດໃຫ້ສົນໃຈຊື່. ຈາກນັ້ນເຮົາມາຫາ, ເຮົາຕ້ອງຊອກຄຳທີ່ມັນຄືກັນອີກ interested, interested ແປວ່າສົນໃຈລະ. ບັດນີ້ interesting, interesting ແປວ່າໜ້າສົນໃຈ. ເຫັນບໍ່? ບັດນີ້ເຮົາຊິເຮັດຈັ່ງໃດຈຶ່ງຈະຮູ້ຄຳສັບທີ່ວ່າມັນເພີ່ມໃຫ້ມັນຫຼາຍກວ່າເກົ່າ, ມັນຫຼາຍຂຶ້ນ, ຫຼາຍຂຶ້ນ, ຫຼາຍຂຶ້ນ. ບັດນີ້ຈາກເຮົາໄດ້ຄຳສັບທີ່ວ່າມັນຄ້າຍຄືກັນ, ຈາກນັ້ນເຮົາຕ້ອງຫາຄຳສັບອ້ອມໂຕເຮົາ ແລະ ສິ່ງໃດທີ່ເຮົາບໍ່ຮູ້ຊີ້ນະ, ສິ່ງໃດທີ່ເຮົາຍັງບໍ່ຮູ້ ເຮົາຕ້ອງຮຽນ, ຕ້ອງຄົ້ນຫາໃຫ້ໄດ້, ເຮົາຕ້ອງໃຊ້ມັນແດ່. ແລ້ວເຮົາຢາກຮູ້ຄຳສັບໃຫ້ມັນຫຼາຍກວ່ານີ້ ເຮັດຈັ່ງໃດ? ໂຕນີ້ມີຫຼາຍບ່ອນຫຼາຍແຫ່ງ, ຮຽນກ່ຽວກັບອິນເຕີເນັດ, ຢູ່ໃນຢູທູບ, ຢູ່ໃນປຶ້ມ, ຄົບຊຸດ. ຖ້າເຮົາແບບວ່າຢາກອັບເລເວວ, ຢາກໃຫ້ມີຄຳສັບທີ່ຫຼາຍກວ່ານີ້, ເຮົາຕ້ອງຮຽນ. ອາຈານບໍ່ສາມາດຈະວ່າແນະນຳວ່າ ຮຽນໂຕນີ້ເດີ ໂຕນີ້ເດີ, ແຕ່ວ່າຂຶ້ນກັບວ່າເຈົ້າຊິຮຽນກ່ຽວກັບຫຍັງ, ສິ່ງທີ່ເຈົ້າຕ້ອງການ, ຕ້ອງຖາມວ່າ ຂ້ອຍຕ້ອງຮຽນກ່ຽວກັບຄຳນີ້, ກ່ຽວກັບສາຂານີ້, ເປັນໝວດນີ້, ກ່ຽວກັບຕົວຢ່າງຄຳວ່າ ສຳນວນ idioms ຊີ້ນະ. ເຮົາຕ້ອງເລືອກວ່າ ເຮົາຊິຮຽນກ່ຽວກັບຄຳສັບໃດ. ໂອເຄ ແລະ ສິ່ງທີ່ວ່າເຮັດຈັ່ງໃດຈຶ່ງຈະໄດ້ຄຳສັບຫຼາຍແມ່ນບໍ່? ແລະ ຕ້ອງຮູ້ວິທີໃຊ້ໃຫ້ຫຼາຍ. ຖ້າເຮົາບໍ່ຮູ້ວິທີໃຊ້, ເຮົາຈະບໍ່ສາມາດຮູ້ຄຳສັບອີກ. ເອົ້າ, ຖ້າເຮົາຮູ້ແຕ່ຄຳສັບແຕ່ບໍ່ຮູ້ໃຊ້, ແລ້ວເຮົາຈະເອົາຫຍັງມາເຊື່ອມຕໍ່ໃສ່ຕໍ່ໄປ? ແມ່ນບໍ່? ການທີ່ເຮົາຢາກໄດ້ຄຳສັບເພີ່ມເຕີມ ຄືເຮົາຕ້ອງຮູ້ວິທີໃຊ້ຂອງຄຳສັບນັ້ນ, ຄຳສັບໃດຄຳສັບໜຶ່ງນັ້ນ. ແລ້ວຖ້າຢາກເກັ່ງແທ້ໆ ຢາກຮູ້ແທ້ໆ ຈົ່ງຂ້າຄວາມຂີ້ຄ້ານ ແລະ ຈົ່ງອອກຈາກຄອມຟອດໂຊນໃຫ້ໄດ້. ຄອມຟອດໂຊນແມ່ນຫຍັງ? ພື້ນທີ່ທີ່ສະບາຍ. ຖ້າອອກຈາກຕົງນັ້ນປຶບ ເຮົາ ຮົາຈະໄດ້ຫຼາຍຄຳສັບ. ຕົວຢ່າງຕອນນີ້ເນາະວ່າ ຂ້ອຍໄດ້ສ່ຳນີ້ແລ້ວ ພໍແລ້ວ ບໍ່ຕ້ອງຮຽນລະ. ນີ້ແຫຼະເອີ້ນວ່າ comfort zone ຄືບໍ່ກ້າອອກຈາກພື້ນທີ່ສະບາຍ ແບບບໍ່ຢາກຮູ້ສິ່ງໃໝ່ໆ ນັ້ນແຫຼະຈະເຮັດໃຫ້ເຈົ້າຮູ້ຈັກຄຳສັບໃໝ່. ແລະສຸດທ້າຍເນາະ ເຈົ້າຕ້ອງອອກຈາກ comfort zone ໃຫ້ໄດ້ ແລ້ວເຈົ້າຈະພັດທະນາຕົນເອງໃຫ້ດີຂຶ້ນ. ແລະເຈົ້າພ້ອມບໍ່ທີ່ຈະ work hard learn hard? ສຳລັບມື້ນີ້ຢາກໃຫ້ທຸກຄົນສູ້ໆ fighting ໄປນຳກັນ. ໂອເຄ.